ເຢ້ ພີ່ນ້ອງ ໄດ້ກັບບ້ານແລ້ວ. ສະບາຍດີພີ່ນ້ອງ ສະບາຍດີ ສະບາຍດີ. ນີ້ ອີ່ພໍ່ປ່ຽນຊຸດແລ້ວພີ່ນ້ອງເນາະ ປ່ຽນຊຸດແອັດເວັນເຈີມາເປັນຊຸດສະໄປເດີແມນແລ້ວບັດນີ້. ຕອນນີ້ກໍຄືອອກຈາກໂຮງໝໍລຽບຮ້ອຍແລ້ວເນາະ ກຳລັງລໍຖ້າລົດຢູ່ໜ້າໂຮງໝໍ ໜ້າໂຮງພະຍາບານ ກໍຄືໝໍເພິ່ນໃຫ້ອອກລຽບຮ້ອຍແລ້ວ. ສູ້ ກົດອັນນີ້ລະ ສູ້ໃສ່ແຮງ ເຮີ້ຍ ອົມ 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 ແລ້ວກໍກົດສູ້ ກົດ ສຸດກັ້ນໃຈເລີຍ ສຸດກັ້ນໃຈເລີຍ ສຸດກັ້ນໃຈເລີຍ. ເອີ ຢູ່ນຳກັນເລີຍ. ຮະ? ເຢັນ ເຢັນໃຈ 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 ຊື່ນໃຈ ຊື່ນໃຈ. ນັ່ງດູນ້ອງຊາຍ ນັ່ງດູນ້ອງຊາຍ ຢືນໃຫ້ຢູ່. ໂອ້ຍ ຈະໄປອື່ນແລ້ວນະ. ເອົາ ລົດຊິມານີ້ດູ 10 ນາທີພຸ້ນນີ້ ບ້ານນີ້. ໂອ້ ບອກເຂົາແລ້ວນີ້ ຢືນຖ້າເປັນຫຍັງວະ? ນັ່ງຖ້າ ບໍ່ໄດ້ບອກ ເຂົາແລ້ວ. ຮະ? ເອົາ ຢາກເຫັນໜ້າເທື່ອນີ້ຄືໜ້ານັ່ງເນາະ. ປ້າ ຄົນຫຼໍ່ນີ້ເນາະ. ສະບາຍດີ. ເອີ ນະພີ່ນ້ອງ ກະອອກລຽບຮ້ອຍແລ້ວເນາະ ໂຮງພະຍາບານ. ຕອນນີ້ລໍຖ້າ ກຳລັງຊິກັບບ້ານໄດ້ລະ ນີ້ພີ່ນ້ອງ. ໂອ້ ຢາກເລົ່າສູ່ຟັງຫຼາຍເລື່ອງຢູ່ ກ່ອນຊິອອກຈາກໂຮງພະຍາບານເນາະ ແຕ່ວ່າຄູຄິວມີທຸລະດ່ວນ ນ້ອງຊາຍກໍທຸລະດ່ວນ ຄືນ້ອງຊາຍຈະເປັນຜູ້ພາອີ່ພໍ່ກັບບ້ານ. ຄູຄິວຍັງຢູ່ປະເທດໄທຢູ່ ຄູຄິວຈະເດີນທາງເຂົ້າຊຽງລາຍອີກເທື່ອໜຶ່ງ ກໍຄືໝໍເພິ່ນແນະນຳໃຫ້ໄປຊື້ໂຕນັ້ນ ອອກຊີເຈນເນາະ ຖັງອອກຊີເຈນ. ແຕ່ວ່າຢູ່ແຖວນີ້ຄູຄິວບໍ່ຮູ້ບ່ອນຊື້ ຢູ່ຊຽງລາຍນີ້ຄູຄິວໄດ້ໄປຕິດຕໍ່ໄປລົມເພິ່ນໄວ້ແລ້ວ ກະດຽວລໍຖ້າລົດເມແດງ ຄູຄິວຈະຂີ່ລົດເມແດງໄປຊື້ ແລ້ວກໍຄັນມື້ນີ້ກັບທັນກໍຊິໄດ້ກັບມື້ນີ້ ໜ້າຈະບໍ່ທັນເດ້ເບິ່ງຊົງນີ້. ດຽວນີ້ກໍທ່ຽງແລ້ວນີ້ພີ່ນ້ອງ ໄປຮອດຊຽງລາຍກໍໜ້າຈະເຢັນໆແລ້ວແຫຼະເນາະ ໄດ້ນອນພຸ້ນຄືນໜຶ່ງ ບໍ່ແນ່ໃຈ. ແຕ່ວ່ານ້ອງຊາຍນີ້ ດຽວນີ້ຖ້າລົດມາຮັບຂ້າມດ່ານ ປະມານຈັກໂມງໄດ້ຂ້າມດ່ານ ແລ້ວເຮົາຈະໄປບ້ານ? ເບິ່ງກ່ອນ ຕອນນີ້ຈັກໂມງ? ຕອນນີ້ 11 ໂມງ 30 ຂ້າມດ່ານກໍປະມານ 12 ໂມງປາຍຫັ້ນແຫຼະ. 12 ໂມງປາຍ ແລ້ວກໍຄັນມີລົດ ກັບບ້ານເລີຍ ກັບບ້ານເລີຍ. ຄັນລົດບໍ່ມີ ກໍຊິໄດ້ນອນຢູ່ແຖວຫ້ວຍຊາຍ ແຂວງບໍ່ແກ້ວຫັ້ນຄືນໜຶ່ງເນາະ. ແຕ່ວ່າຢ້ຳນ້ອງຊາຍຫັ້ນແຫຼະ ຄັນໝໍບອກວ່າຄັນມີລົດກໍແບບລົດໂດຍສານ ແລ້ວຊ່ວງນີ້ມັນມີຂີ້ຝຸ່ນບ້ານເຮົາເດ້ ນັ່ງທາງໜ້າຢ່າງດຽວ ນັ່ງໃນຫ້ອງຂັບ ໃນຫ້ອງແຄັບຢ່າງດຽວ. ຄັນໄດ້ນັ່ງນອກແລ້ວບໍ່ຕ້ອງໄປເທື່ອ ຈອງພິເສດເປັນ VIP ເລີຍ ແລ້ວກໍດູແລອີ່ພໍ່ຢູ່ໃກ້ຊິດວ່າ ຄືໝໍວ່າຫັ້ນແຫຼະ ແຕ່ວ່າຄູຄິວຊິບໍ່ໄດ້ກັບນ້ຳຍາວພີ່ນ້ອງເນາະ ຄູຄິວຊິໄປເອົາເຄື່ອງຂ້າມມາແລ້ວກໍເບິ່ງກ່ອນ ຖ້າວ່າເປັນຈັ່ງໃດ ບາງທີກັບໄປຫາອີ່ພໍ່ອີກເທື່ອໜຶ່ງ ຫຼືວ່າບາງທີກໍຊິຝາກເຄື່ອງໄປ ແລ້ວຄູຄິວກໍຊິກັບໄປຫານ້ອງເບັນ ກໍຈັ່ງຊີ້ແຫຼະພີ່ນ້ອງເນາະ. ແຕ່ວ່າຈັກໜ້ອຍຊິຂຶ້ນລົດໄປຊື້ເຄື່ອງ ກໍບໍ່ຮູ້ວ່າຊິໄດ້ໂຕໃດພີ່ນ້ອງ ມັນມີສອງລາຄາ ຄືຄູຄິວວ່າຫັ້ນແຫຼະ ດຽວໄປເບິ່ງກ່ອນ. ຮູ້ສຶກຈັ່ງໃດອອກໂຮງໝໍ? ອີ່ພໍ່ນີ້ ຮູ້ສຶກຈັ່ງໃດ? ຮູ້ສຶກດີໃຈນະ. ອໍ ປາກແຫ້ງຈັກໜ້ອຍເນາະ. ຮູ້ສຶກດີໃຈ ເຂົ້າໂຮງໝໍ ໂຮງໝໍອຶດອັດໜ້ອຍໜຶ່ງ. ອຶດອັດຫຼາຍຕິ? ຫຼາຍບັນຫາ ຫຼາຍບັນຫາ. ອຶດອັດເຮັດຫຍັງວະ ຢູ່ນຳໝໍ. ດຽວນີ້ດີແລ້ວກໍໂລ່ງອົກໂລ່ງໃຈແລ້ວເນາະ ຕາມໝໍວ່າຫັ້ນແຫຼະ. ໝໍກໍບໍ່ໄດ້ຫ້າມອາຫານການກິນແມ່ນຫຍັງ ແຕ່ວ່າໝໍຄົນໜຶ່ງມາລົມສູ່ຟັງວ່າ ຕອນນີ້ກັບໄປຫັ້ນບໍ່ຕ້ອງຟ້າວກິນສົ້ມ ບໍ່ຕ້ອງຟ້າວກິນເຜັດ ບໍ່ຕ້ອງຟ້າວກິນເຄັມເທື່ອ. ສົ້ມກັບເຄັມນີ້ມັນຈະເຮັດໃຫ້ແຜອີ່ພໍ່ບໍ່ຕິດກັນໃໝ່ເດ້. ພະຍາຍາມກິນອາຫານອ່ອນໆກ່ອນ ເບົາໆ ແບບບໍ່ຕ້ອງເຄັມ ບໍ່ຕ້ອງເຜັດ ບໍ່ຕ້ອງສົ້ມຫຼາຍ ບໍ່ຕ້ອງລົດຈັດຫຼາຍ. ກະທຸກສິ່ງທຸກຢ່າງຄືວ່າຈະດູແລອີ່ພໍ່ຈັ່ງໃດ ນ້ອງຊາຍເປັນຜູ້ຮັບຟັງໝໍແລ້ວເນາະ. ແຕ່ກີ້ໄປເອົາຢາ ໄດ້ຢາຫຼາຍເຕີບບໍ່? ໄດ້ຢາຫຼາຍເຕີບ ກໍໝໍເປັນຜູ້ອະທິບາຍໃຫ້ຟັງໝົດແລ້ວເນາະ ຕ້ອງກິນຢາຈັ່ງໃດ ຕ້ອງປະຕິບັດຕົວຈັ່ງໃດ. ທີ່ສຳຄັນກໍນີ້ແຫຼະ ເພາະວ່າອີ່ພໍ່ເປັນໂລກປອດ ກໍຕ້ອງຫ່າງໄກຈາກອາກາດທີ່ມັນປົນເປື້ອນ ໂດຍສະເພາະຄວັນ ຂີ້ຝຸ່ນ. ຈື່ໄວ້ເດີນ້ອງຊາຍ. ຄັບ. ຄັນຢາສູບນີ້ຢ່າໃຫ້ພໍ່ໄປໃກ້ເດັດຂາດ ຂີ້ຝຸ່ນກໍບໍ່ຕ້ອງໃຫ້ໄປແຕະເລີຍ. ໂອເຄເນາະ ອີ່ພໍ່ຮູ້ເນາະ. ເວລາເຫັນຄົນຍ່າງມາແອວຫາ ໃນໄປຈະມີຄົນມາຫຼິ້ນນຳແຫຼະ. ຄົນສູບຢາສູບສັງເນາະ. ຄົນສູບຢາຫຼືວ່າ ຜົມມັກໃຫ້ມັນເໝັນນະ. ບໍ່ຕ້ອງສູບເລີຍ. ເອົ້າ ຄົນເຄີຍສູບຢາກໍເໝັນຄວັນຢາຫວາ? ເໝັນເນາະ ເໝັນນະ. ຊັ້ນຕອນໜຸ່ມຕອນສູບບໍ່ເໝັນຕິ? ບໍ່ ຍາມສູບບໍ່ເໝັນ. ບໍ່ ຍາມສູບບໍ່ເໝັນ. ເໝັນນະ. ຕອນເລີກສູບເໝັນນະ. 19 ນານແລ້ວ. ເອົາໄໝ ຕ້ອງມາເປັນຫຍັງ? 10 ນາທີ. ບໍ່ໄດ້ກະ 10 ນາທີ. ລໍຖ້າລົດເນາະ ພໍ່ແມ່ພີ່ນ້ອງເອີຍ ຊິໄດ້ກັບບ້ານເສຍທີ. 10 ປາຍມື້ມາຢູ່ໂຮງໝໍ ໂຮງໝໍສາມບ່ອນດີໆ ພີ່ນ້ອງເນາະ. ນອນຢູ່ໂຮງໝໍລາວສາມຄືນ ໂຮງໝໍເອກະຊົນທາງປະເທດໄທເຈັດຄືນ ຢູ່ໂຮງໝໍຊຽງຂອງນີ້ອີກສີ່ຄືນເນາະ 14 ມື້ພີ່ນ້ອງ. ປາດ ອີ່ພໍ່ໄດ້ນອນ 14 ມື້ຢູ່ໂຮງໝໍນີ້. ສອງຕິບ ສອງຕິບ. ກະມື້ນີ້ກະຖືວ່າເປັນມື້ດີ ມື້ສັນວັນດີຫັ້ນແຫຼະເນາະ. ຂໍໃຫ້ອີ່ພໍ່ກັບນ້ອງຊາຍເດີນທາງຮອດເຮືອນຕະຫຼອດປອດໄພ. ຄູຄິວຊິໄດ້ເດີນທາງຕໍ່. ດຽວດີໃຈສຸດ ຕະກີ້ໝໍມາບອກ ບໍ່ຢາກເຊື່ອປານໃດ. ໝໍມາບອກວ່າ ຍາດຄຸນແມ່ຜຸຍ ມານີ້. ເອົາ ໝໍໄວລຸ້ນສຸດເດ້. ຕອນໝໍມາ ໝໍຈະໄດ້ຫົວ ໝໍຈະໄດ້ ຄືຄູຄິວກັບນ້ອງຊາຍນັ່ງຂ້າງນອກ ກຳລັງກິນຖົ່ວດິນຢູ່ ອີ່ພໍ່ນອນຢູ່ໃນ. ໝໍເພິ່ນມາ ຍາດແມ່ຜຸຍ ຄູຄິວລ້ຽວໄປ ເພິ່ນບິດນິ້ວປັບ ດຽວຈະໄດ້ມາເລີຍ ກວັກມືມາເລີຍ ກວັກມືມາແລ້ວ ມາລົມສູ່ຟັງວ່າ ໝໍຈະໃຫ້ອອກໂຮງບານວັນນີ້ນະ ເພາະວ່າເປັນວັນຈັນເນາະ. ແລ້ວຄູຄິວກໍເລີຍແບບຕົກໃຈ ແບບບໍ່ຄິດວ່າຊິອອກໄວປານນີ້ຫັ້ນນະ. ຄູຄິວຖາມວ່າ ເອົ້າ ອອກວັນນີ້ແລ້ວເຫລອ? ໝໍວ່າ ອອກວັນນີ້ແຫຼະ ຈະຢູ່ທຳໄມ? ດີແລ້ວ ດີແລ້ວຈະຢູ່ທຳໄມ? ໝໍບອກວ່າ ດີແລ້ວຈະຢູ່ທຳໄມ? ເວົ້າຕິດຕະຫຼົກຫັ້ນນະ. ໝໍເພິ່ນກໍເປັນຄົນອັດທະຍາໄສດີທີ່ສຸດ ໂອ້ລົມແບບແນະນຳນູ່ນນີ້ນັ້ນທີ່ສຸດ. ແລ້ວກໍອີກຢ່າງຄືເພິ່ນນັດ ໝໍເພິ່ນນັດໃຫ້ກັບມາຢູ່ນີ້ອີກ ກໍຄືອີກ 2 ອາທິດເນາະ ອີກ 2 ອາທິດ. ຕະກີ້ອ້າຍບໍ່ໄດ້ບອກ ດຽວໂທໄປກໍຊິບໍ່ເຂົ້າໃຈ. ໂຕກ່ອງນ້ອຍສາມກ່ອງ ອ້າຍໃຫ້ໄປກິນເດ້. ເຂົາເຈົ້າຂຽນວັນທີໃສ່ກໍ ວັນທີ 10 12 13 12 13 ກັບ 11. ເອົາອັນເສມຫະເດີ ເວລາອີ່ພໍ່ຈາມແລ້ວໃສ່ ເຊົ້າກໍໄດ້ ສາຍ ເຊົ້າກໍໄດ້ ສາຍກໍໄດ້ ຂໍແຕ່ຍາມໃດມັນມີ ແລ້ວກໍ ເຊົ້າໆເລີຍນະ ຖົມໃສ່ຫັ້ນ ແລ້ວກໍອັດແໜ້ນໆ ແລ້ວກໍເອົາໃສ່ຕູ້ເຢັນໄວ້. ເອົາຕອນເຊົ້ານີ້ເນາະ ເອົາໃສ່ຊອງທຳມະດາກໍໄດ້. ຢ່າລືມ 11 ເອົາໃສ່ 12 ເອົາໃສ່ 13 ເອົາໃສ່ ແລ້ວກໍມື້ 13 ເຂົ້າມາພີ້ເນາະ ແມ່ນມື້ມາຫັ້ນແຫຼະ ໃສ່ສຸດທ້າຍແລ້ວເອົາມາໃຫ້ເພິ່ນ ໃສ່ຖົງຢາງມາ. ຢ່າລືມເດັດຂາດ ຢ່າລືມໃບນັດ ນັດວັນທີ ນັດອີກ 2 ອາທິດ ມີສອງນັດພຸ້ນເດ້ ອີ່ພໍ່ນັ້ນນະ. ເພາະວ່ານັດກ່ອນໜ້ານີ້ຫັ້ນແມ່ນນັດເລື່ອງຫຍັງເກາະ ອີ່ພໍ່ມາໂຮງໝໍນີ້? ຕ້ອງມາທີ່ຊິສະແກນເສັ້ນເລືອດໃນສະໝອງ. ຕ້ອງມາສະແກນອັນເສັ້ນເລືອດໃນສະໝອງອີ່ພໍ່ ເພາະວ່າອີ່ພໍ່ຫັ້ນແບບ ຕອນກ່ອນໜ້ານີ້ກຳລັງແບບປິ່ນປົວເລື່ອງເສັ້ນເລືອດໃນສະໝອງອີ່ພໍ່ຢູ່ ແລ້ວກໍໝໍນັດແມ່ນວັນທີ 11 ນີ້ ແລ້ວແຕ່ວ່າຮອບນີ້ຫັ້ນ ເຮົາມາປົວໂຕນີ້ ເຮົາມາປົວປອດນີ້ ໝໍກໍນັດອີກເປັນວັນທີ 10 ປາຍ ວັນທີ 16 17 ນີ້ແຫຼະ 13 13 ອະ ວັນທີ 10 13 ເນາະ ແລ້ວກໍເລີຍບໍ່ແມ່ນມື້ດຽວກັນ ກໍເລີຍຂໍໝໍ ລົມນຳໝໍ ໝໍເພິ່ນກໍເລີຍເລື່ອນໂຕອັນນັດສະໝອງຫັ້ນໄປເປັນວັນທີ 13 ພ້ອມກັນເລີຍເນາະ ກໍເລີຍຈະໄດ້ມາພ້ອມກັນສອງນັດເລີຍ. ອີ່ພໍ່ງານໜັກແລ້ວມື້ນີ້ ກໍອີ່ພໍ່ຄືກັນ ບໍ່ຕ້ອງຄິດຫຍັງຫຼາຍ ໄປຢູ່ເຮືອນກໍດຳລົງຊີວິດປົກກະຕິ ບໍ່ຕ້ອງຄຽດ. ທີ່ສຳຄັນນະ ຜູ້ເຖົ້ານີ້ມັກຄຽດ ຄຽດແລ້ວເຮັດໃຫ້ສຸຂະພາບຮ່າງກາຍບໍ່ດີ. ບໍ່ຕ້ອງຄຽດ ບໍ່ຕ້ອງຄິດຫຼາຍເລີຍ ຢູ່ແບບເຮົາເປັນຜູ້ເຖົ້າ ເຮົາຢູ່ບໍ່ຕ້ອງຄິດນຳລູກຫຼາຍ. ລູກແຕ່ລະຄົນຜູ້ໃຫຍ່ໝົດ ເຂົາມີຄອບມີຄົວ ຫາຢູ່ຫາກິນໄດ້ໝົດແລ້ວເນາະ. ອັນນີ້ກໍບໍ່ຕ້ອງຄິດນຳ ອັນນີ້ນີ້ ຢາກຄອຍດູມີລູກມີເມຍ ດຽວເຮົາຄ່ອຍຄິດແທນ ວ່າເຮົາຄ່ອຍຄິດແທນ. ພໍ່ເຖົ້າແລ້ວ ພໍ່ບໍ່ຕ້ອງຄິດຫຼາຍ ໄປບອກອີ່ແມ່ເດີ. ແຕ່ວ່າຄູຄິວກໍຢາກກັບໄປສຸດ ຢາກກັບໄປພ້ອມອີ່ພໍ່ ຢາກພາອີ່ພໍ່ໄປ ໃຫ້ໄປຫາອີ່ພໍ່ ໄປຫາອີ່ແມ່ ໄປຫາເອື້ອຍໆ ພີ່ໆ ແນະນຳນູ່ນນີ້ນັ້ນແຫຼະ. ແຕ່ທຸກສິ່ງທຸກຢ່າງຄືຝາກກັບນ້ອງຊາຍໝົດແລ້ວ ເພາະວ່າຄູຄິວກໍມາຢູ່ດົນເນາະ ຄິດຮອດນ້ອງເບັນນ້ອງແບັງແດ່ 10 ກວ່າມື້ແລ້ວ. ແລ້ວອີກຢ່າງ ມັນບໍ່ແມ່ນທາງດຽວກັນເດ້ ທີ່ຈະໄປຫັ້ນນະ ຄັນແມ່ນທາງບ້ານຄູຄິວ ຄູຄິວໄປແວະເລີຍ. ແລ້ວກະອີກຢ່າງໜຶ່ງຫຼັກໆເລີຍກໍຄື ປະມານຊ່ວງປາຍເດືອນ 2 ຫຼືວ່າຕົ້ນເດືອນ 3 ຄູຄິວກໍຈະໄດ້ມາຢາມອີ່ພໍ່ອີກຫັ້ນນະ. ແລ້ວອີກຢ່າງອີກອັນໜຶ່ງກໍຄື ໂຕ ປະຢັດຄ່າໃຊ້ຈ່າຍ ເພາະວ່າໄປສົ່ງອີ່ພໍ່ກັບມາອີກ ກະຄ່າໃຊ້ຈ່າຍກະບານປາຍໄປຫຼາຍເຕີບເນາະ. ເຮົາກະເສຍຢູ່ໂຮງໝໍຫຼາຍແລ້ວຊັ້ນນະ ກໍເລີຍຢາກປະຢັດງົບໄວ້. ໂອເຄພີ່ນ້ອງ ຮູ້ກັນເນາະ ກໍປະມານນີ້ ດຽວລົດຊິມາຮັບອີ່ພໍ່ແລ້ວ. ໂຊກດີພໍ່ເນາະ. ໂອເຄພີ່ນ້ອງ ແລ້ວພົບກັນ ສະບາຍດີ. ສະບາຍດີ. ໄປເລີຍຄັບ ໄປເລີຍຄັບ. ໂອເຄ ພໍ່ແມ່ພີ່ນ້ອງ ອີ່ພໍ່ກັບນ້ອງຊາຍຂຶ້ນລົດກັບບ້ານແລ້ວເນາະ ຍັງເຫຼືອຄູຄິວຢູ່ຊຽງຂອງ. ຕອນນີ້ກະໜ້າຈະລໍຖ້າລົດເມ ລົດເມໄປຊຽງລາຍກະປະມານ 12 ໂມງເຄິ່ງນີ້ບໍພີ່ນ້ອງເນາະ. ປົກກະຕິເຄີຍໄປ ແຕ່ວ່າໄປຮອດພຸ້ນກໍໜ້າຈະ 3-4 ໂມງແລງແລ້ວແຫຼະ. ບໍ່ໄປກໍບໍ່ມີເຄື່ອງໄປໃຫ້ອີ່ພໍ່ໃຊ້ພີ່ນ້ອງ ເພາະວ່າຍາມສຸກເສີນເຮົາບໍ່ມີ ຢູ່ບ້ານມັນບໍ່ມີອົກຊີເຈນ ເພາະໂຮງໝໍກໍໄກພີ່ນ້ອງເນາະ ກໍຈຳເປັນຕ້ອງໄດ້ໄປຊື້ໄວ້ຫັ້ນແຫຼະ. ເພາະວ່າອີ່ພໍ່ກໍຄ່ອນຂ້າງເມື່ອຍໄວແດ່ ໝໍກໍແນະນຳມາແດ່ເນາະ. ແຕ່ວ່າຄູຄິວຕອນນີ້ຄືບໍ່ມີເກີບພີ່ນ້ອງ ບໍ່ແມ່ນເຂົາລັກພີ່ນ້ອງ ເອົາໃຫ້ອີ່ພໍ່ ກໍຄືມັນເປັນຈັ່ງຊີ້ ອີ່ພໍ່ມາຄັ້ງກ່ອນຫັ້ນ ອ້າຍແມ່ຈັນ ອັນມາມື້ທຳອິດນັ້ນ ອ້າຍແມ່ຈັນກັບເອື້ອຍມາສົ່ງ ແລ້ວກໍບັດນີ້ນ້ອງຊາຍມາປ່ຽນແລ້ວ ອ້າຍແມ່ຈັນກັບ ພັດໂຫບເອົາເຄື່ອງອີ່ພໍ່ກັບ ອັນນ່າ ເຄື່ອງນຸ່ງກໍບໍ່ມີ ເອົາມານຳຫຼັງຊື່ໆ ເກີບກໍບໍ່ມີເນາະ ເພາະວ່າເອົາກັບເບິດ. ແລ້ວມື້ນີ້ກໍກະທັນຫັນອອກຈາກໂຮງໝໍມາປຶບ ກໍພໍດີມັນຊິບໍ່ທັນໂມງຫັ້ນນະ ເພາະວ່າຢາກໄປຊື້ເກີບຊື້ຫຍັງໃຫ້ອີ່ພໍ່ ແຕ່ວ່າມັນຊິບໍ່ໂມງ ມັນຊິບໍ່ທັນອັນລົດເຂົາເຈົ້າຢູ່ຝັ່ງນັ້ນກັບໄປບ້ານ ກໍເລີຍຟ້າວຂຶ້ນລົດກັບກ່ອນແລ້ວເນາະ. ເຫຼືອຄູຄິວ ເຫຼືອຄູຄິວ ຍັງມີເວລາຢູ່ ຕອນນີ້ 11 ໂມງ ໄປເລາະຊື້ເກີບກ່ອນ ເລາະຊື້ລອງເທົ້າກ່ອນ ແລ້ວກໍກິນເຂົ້າຖ້າ ລໍລົດເມຢູ່ແຖວນີ້ແຫຼະ.